ມາເບິ່ງຂໍ້ທີ 37 ເນາະ, ຄ່າຂອງຕັ້ງໂກດເນາະ ກຳລັງລົບໜຶ່ງຂອງໜຶ່ງສ່ວນສອງ ບວກໃຫ້ກັບສອງຊິນກຳລັງລົບໜຶ່ງຂອງໜຶ່ງສ່ວນສອງນີ້ ເທົ່າກັບເທົ່າໃດ? ອັກໂກດ ອັນນີ້ກໍໝາຍເຖິງອັກຊິນ. ຮູ້ເນາະວ່າຄ່າຂອງຊິນແມ່ນບໍ່? ມຸມທີ່ມັນອອກມານັ້ນເນາະ ແມ່ນບໍ່? ຈະແມ່ນຢູ່ໃນລະຫວ່າງລົບປີສ່ວນສອງຫາປີສ່ວນສອງເທົ່ານັ້ນ ສຳລັບຂອງຊິນເຕຕາ. ບວກ ມັນຈະຢູ່ໃນ Q1 ເນາະ ຫຼືວ່າພາກສ່ວນສີທີໜຶ່ງ ເຊິ່ງວ່າຂອງຄ່າຂອງ ໄປເບິ່ງແຕ່ຕາລາງເອົາເນາະ ມັນຈະມີທ່າເທົ່າກັບມຸມ 30 ອົງສາເນາະ ຫຼືວ່າປີສ່ວນຫຍັງ? ປີສ່ວນຫົກ ສ່ວນສອງຄືກັນເນາະ, ໜຶ່ງສ່ວນສອງຂອງຊິນ ເຫັນບໍ່? ຊິນທີ່ເປັນຄ່າບວກເນາະ ມັນກໍຈະຢູ່ໃນ Q1 ຄືກັນແມ່ນບໍ່? ທີ່ເທົ່າກັບໜຶ່ງສ່ວນສອງ ໂຕນີ້ກໍຈະແມ່ນມຸມ 30 ອົງສາ ເຊິ່ງວ່າຕັ້ງຂອງມຸມສອງປີສ່ວນສາມ ອັນນີ້ລອງໄປໄລ່ເບິ່ງເນາະ ມັນຈະຢູ່ໃນ Q ທີສອງ Q ທີສອງ ກໍແມ່ນຢູ່ໝ່ອງນີ້ ອັນນີ້ແມ່ນສອງປີສ່ວນ ດັ່ງນັ້ນຂໍ້ນີ້ກໍເລີຍຕອບໄປເນາະ ຂໍ້ ກ ແມ່ນຂໍ້ທີ່ຖືກຕ້ອງເນາະ. ສຳລັບໃຜເບິ່ງບໍ່ອອກ ໂຕນີ້ກໍໃຫ້ກັບໂກດຂອງສອງປີສ່ວນສາມ ເພາະຊິນຂອງສອງປີສ່ວນສາມເນາະ ກໍຈະແມ່ນຮາກສາມສ່ວນສອງ ໂກດຂອງສອງປີສ່ວນສາມ ມັນຈະແມ່ນລົບໜຶ່ງສ່ວນສອງ ໂຕນີ້ມັນຕັດກັນ ມັນກໍຈະອອກໂຕນີ້ພໍດີ. ໂອເຄເນາະ ສຳລັບຂໍ້ນີ້ແລ້ວແມ່ນບໍ່? ດັ່ງນັ້ນ ດຽວເຮົາໄປເບິ່ງຂໍ້ຕໍ່ໄປ.